ຊິໄປໃສນະ? ເຈົ້າຊິໄປໃສ? ໂອ້ ວ່າຊິໄປຊື້ວັດຖຸດິບ ຊື້ອັນນັ້ນ ມາເຮັດຊອຍຈຸ ຊອຍຈຸ ອັນນັ້ນ FC ບອກວ່າຢາກເຫັນກິນອັນຊອຍຈຸ. FC ຂໍມາວ່າຢາກເຫັນຊອຍຈຸ ຢາກເຫັນກິນຊອຍຈຸ. ຂີ່ລົດນີ້ໄປ ຂີ່ຊາເລັງແລ້ວໄປ. ມາຮອດຮຽບຮ້ອຍ. ເປັນໃດ ໄປຊື້ຫຍັງໄດ້ແດ່ ຫຍັງແດ່ມາເຊີ? ໂອ້ ໄດ້ຜັກກັບ ຮະ? ໄດ້ຊີ້ນ ຊີ້ນງົວ. ບໍ່ ຊີ້ນງົວມາເຮັດຊອຍຈຸ. ໃສ? ຊີ້ນງົວ. ເອີ ຊີ້ນງົວ ຊີ້ນສົດ ໆ. ອໍ ເທົ່າໃດນະ? ໃໝ່ໆ ບໍ່ຫຼາຍດອກ. ຈັກໂລ? ປະມານຈັກໂລ? ປະມານ 10 ໜຶ່ງຫັ້ນແຫຼະ. ເອີ ເອົາໃຈ FC ເນາະ. ມີຜັກ ແລ້ວກໍມີໝາກຖົ່ວ ເພ້ຍຂົມໆ ນີ້. ເອົາ ເບິ່ງຂັ້ນຕອນການເຮັດ. ເຈົ້າ ສະບາຍດີ. ມື້ນີ້ຊິມາກິນຊອຍຈຸ ຕາມ FC ເພິ່ນຂໍມາວ່າຢາກເຫັນກິນຊອຍຈຸ. ໄປຕະຫຼາດມາກໍຊື້ຊີ້ນງົວມາ ຕັບຫວານໆ ຕັບຫວານ. ຕັບຫວານ ພີ່ນ້ອງ. ກິນຄາຄຽງ ຕັບຫວານ ຊອຍຈຸ. ເຂົ້າໜຽວຮ້ອນໆ. ອ້າງ FC ອ້າງ FC ແນ່ແຕ່ລະຄົນ. ໂອ້ຍ ກິນເປັນຕາແຊບເດີເຮີ້ຍ ເອົາຢາກເລີຍເດ້. ນັ້ນແຫຼະແຊບ. ຊີ້ນໃໝ່ໆນີ້ ຊີ້ນໃໝ່ໆນີ້ ແຊບໆນີ້ ໃໝ່ໆ ຕັບຫວານໃສ່ ຊອຍຕັບຫວານ ຕັບໃໝ່ໆນີ້ ຕັບຫວານ. ກິນ FC ວ່າຢາກເຫັນກິນຊອຍຈຸ. ມື້ກ່ອນນັ້ນນະ ເຮັດຄລິບໄປໃສ່ເບັດກົບ. ມື້ນີ້ຢາກເຫັນຄລິບກິນຊອຍຈຸ ຕັບຫວານນີ້ ທາງ FC ບຸນຄ້ຳເພິ່ນຂໍມາ ວ່າຢາກເຫັນກິນຊອຍຈຸ ເຮັດຄລິບຊອຍຈຸໃຫ້ເບິ່ງແດ່ວ່າ ກິນຊອຍຈຸ. ຄັກເລີຍ. ຄັກ ຄັກ ສຸດຍອດ. 30 ກີບຫໍ່ອີກ. 30 ກີບຫໍ່ອີກ. ເຂົ້າກັບໝາລຳພີ່ນ້ອງ ສ່ຳປີກັບຄຸຍ ສ່ຳໝໍລຳກັບໝໍແຄນ. ພາກສອງເລີຍຊຽວ ພາກສອງ ພາກຄົນລະ. ຝາກຕິດຕາມຊ່ອງເດີ ບ່າວຕາແຫຼວ ໂນ ແຊນແນວ ບ່າວຜູ້ໄທຕາແຫຼວ ໂນ ແຊນແນວ. ໂອ້ຍ ຈັກຊື່ຫຍັງ ຍາກຊາກະດອກ ຊື່ຊ່ອງນະ ຈັກຜູ້ໃດຕັ້ງຊື່ ຢາກເຫັນໜ້າຜູ້ຕັ້ງເດ້. ຊອຍຈຸ. ຊອຍຈຸ ຕັບຫວານ. ຕັບຫວານ. ຄັກໆ ມາເດີ ຢູ່ທົ່ງໄຮ່ທົ່ງນາ ກິນຄາຊາເລັງເລີຍ ຕອນໄປກໍຂີ່ຊາເລັງໄປຊື້ ຮອດມາກໍກິນຄາຊາເລັງເລີຍ. ເຂົ້າໜຽວຮ້ອນໆ. 30 ກີບ ຕັບຫວານ. ຕັບຫວານຕ້ອງມີບົວລະພາໜ້ອຍໜຶ່ງ ແກ້ຄາວໜ້ອຍໜຶ່ງ. FC ຖາມວ່າມີເພງປະກອບບໍ່ ເພິ່ນວ່າ. ບໍ່ມີ ເພິ່ນວ່າຍັງຄາກິນຢູ່ ຕອນນີ້ກຳລັງແຊບ ເພິ່ນ. ໂອ້ ແມງວັນກໍຫຼາຍ ຂໍໂທດຂໍອະໄພເດີພີ່ນ້ອງຜູ້ຮັບຊົມ ແມງວັນຫຼາຍ. ຊິຮ້ອງເພງໃຫ້ຟັງ ເພງແຕ່ງເອງ. ຊອຍຈຸເດີນ້ອງ ຊອຍຈຸເດີນ້ອງ ສອງຄົນກະໄດ້ ສອງຄົນກະໄດ້ ຢູ່ໄຮ່ຢູ່ນາ ຢູ່ໄຮ່ຢູ່ນາ ເດີນາງເດີ ເດີນາງເດີ ຕຶງ ຕຶງ ຕຶງ. ຕັບຫວານ ຈັດໃຫ້ຕາມຄຳຂໍ FC ບຸນຄຳຂໍມາວ່າຢາກເຫັນກິນຊອຍຈຸ ເພິ່ນວ່າເຮັດຄລິບກິນຊອຍຈຸໃຫ້ເບິ່ງແດ່ ເຫັນແຕ່ໄປໃສ່ເບັດກົບມາ ໂອ້ ໃສ່ເບັດກົບມື້ນັ້ນກໍໄດ້ 2-3 ໂລ. ຕັບຫວານ. ຜັກຕາວບ້ານເຮົາ. ຝາກຊ່ອງນຳເດີ ຝາກກົດໄລ ຝາກກົດ ຖ້າຖືກໃຈກະຄລິບກະ ຖ້າຕິດອົກຕິດໃຈກະຝາກກົດໄລກົດແຊແດ່ເດີ ທາງຜູ້ຊົມ ທາງ FC ເພາະວ່າເຮົາກຳລັງຕັ້ງຊ່ອງໃໝ່ ຝາກກົດແຊ ກົດຕິດຕາມແດ່. ຊື່ຊ່ອງເພຈ ຊື່ຊ່ອງ ບ່າວຜູ້ໄທຕາແຫຼວ Channel. ເບິ່ງ 30 ກີບຫໍ່ຕັບ. ບັນຍາກາດກະເໝາະສົມ ມື້ນີ້ຄຶ້ມໆ ນັ່ງກິນຂ້າງທົ່ງນາ. 30 ກີບ ບາງເຂດເຂົາຊິເອີ້ນວ່າ 3000 ຫຼືບ. ລົງໄປຕະຫຼາດຫາເລາະຊື້ໝາກຮະ ໄທຊິເອີ້ນວ່າໝາກລະ ລາວເອີ້ນໝາກສະໄລ ບໍ່ມີ. ລົງໄປຮອດຕະຫຼາດ ແມ່ຄ້າຖາມວ່າຊິຊື້ໄປເຮັດຫຍັງ? ຊອຍຈຸ ຈັດໃຫ້ນະ ຊຸດຊອຍຈຸ. ຕັບຫວານ. ຕັບຫວານພີ່ນ້ອງ. ຕັບຫວານກັບຊີ້ນສົດ. ຄັກໆ. 30 ກີບ. ກິນຂາແຂງ. ມາຮອດນີ້ກະໂຈະຄລິບໄວ້ເທົ່ານີ້ກ່ອນ. ຄັນວ່າຖືກອົກຖືກໃຈກະຝາກກົດແຊ ຝາກກົດຕິດຕາມແດ່ເດີພີ່ນ້ອງ ຊ່ອງບ່າວອຸໄທຕາແຫຼວ Channel ເພື່ອມີກຳລັງໃຈເຮັດຄລິບຕໍ່ໄປເນາະ ເຮັດຄລິບໜ້າ. ຂໍຂອບໃຈ.